ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ໂດຍ ສະບາຍດີ. ມື້ນີ້ກໍຖືວ່າມາຫາທາງສາວໂສດ ຫຼືວ່າເພິ່ນກໍເປັນສາວໂສດທີ່ລຸ້ນໃຫຍ່ ຫຼືວ່າມີອາຍຸຈັກໜ້ອຍທຸກຄົນເນາະ. ໂດຍ ກ່ອນອື່ນກໍຂໍອະນຸຍາດຖາມ ມີຊື່ວ່າຈັ່ງໃດເນາະ? ຊື່ບໍ? ໂດຍ. ແມ່ວັນນະຄອນ. ແມ່ວັນນະຄອນ. ໂດຍ. ປັດຈຸບັນນີ້ແມ່ວັນນະຄອນອາຍຸຈັກປີແລ້ວ? 50 ປາຍເດ້. 50 ປາຍ. ແກ່ຫຼາຍ ໆ. ເທົ່າໃດແມ່? 50 ປາຍເທົ່າໃດ? 54 ແລ້ວ. 54 ປີ. ໂດຍ. ໂອ້ ໂດຍ ອາຍຸ 54 ປີເນາະທຸກຄົນເນາະ. ແມ່ນ. ໂດຍ ຂໍອະນຸຍາດຖາມແມ່ນີ້ ເປັນແມ່ຮ້າງບໍ່ ຫຼືແມ່ໝ້າຍ? ເປັນແມ່ຮ້າງແຫຼະ ຂອງຜົວບໍ່ຕາຍເນາະ ຄັນຜົວຕາຍຈະເປັນໝ້າຍ. ຄືຢ່າຮ້າງກັນ ວ່າງ່າຍໆກັນເນາະ. ໂດຍ. ໂອ້ ຈັກປີແລ້ວແມ່ ຢ່າຮ້າງກັນນີ້? ປ້າໂທ້ ລືມອະ. ເພິ່ນໜີຕັ້ງແຕ່ 2004. 2004. ໂອ້ 2006 ແລ້ວແມ່ນວິດເລີຍບັດນີ້. ໂອ້ ໂດຍ. ເຖິງໄດ໋. ເພິ່ນໜີໄປບໍ່? ໜີ ໜີກໍວ່າໜີໄປທຳງານແຫຼະ ໄປແລ້ວມັນຫາກໄປ ແລ້ວເກີກແລ້ວມັນກໍເປັນ ໄປທຳງານໄປເລີຍ. ມັນກໍ ຂ້ອຍໄປນຳຢູ່ ແມ່ໄປນຳຢູ່ ແຕ່ໄປເພິ່ນກໍບໍ່ມາ ເພິ່ນມີຜູ້ຍິງຄົນໃໝ່. ແບບຕາມແບບເຮັດງານແຫຼະ ຕິດຜູ້ສາວເນາະ ງ່າຍໆກັນເນາະ. ແມ່ນ ແມ່ ທຳງານຢູ່ກຸງເທບແມ່ນບໍ່? ໂດຍ ໄປທຳງານເມືອງໄທ. ໂອ້ ແມ່ກໍໄປນຳຄືກັນ ແມ່ກໍຢາກຮູ້ຄວາມຈິງ ກໍໄປນຳແຫຼະຈຶ່ງຮູ້. ໂດຍ ໂດຍ ກ່ອນທີ່ທາງຜົວເກົ່າແມ່ທີ່ຈະໜີນີ້ ແບບວ່າມີລູກນຳກັນແລ້ວບໍ່? ແມ່ນ ລູກນຳກັນເບິດເລີຍ. ຈັກຄົນແມ່ທັງເບິດນະ? ໂຍ ລູກຫ້າຄົນ. ໂອ້ ຫ້າຄົນ. ປັດຈຸບັນນີ້ລູກສ້າງຄອບຄົວໝົດແລ້ວ? ສ້າງຄອບຄົວເບິດ ຢູ່ໃຜຢູ່ມັນ ແລ້ວແມ່ກໍຢູ່ຜູ້ດຽວ ແລ້ວແມ່ຈັ່ງວ່າ ແຕ່ກີ້ວ່າຊິຢູ່ກັບລູກກັບເຕົ້າຫັ້ນແຫຼະ ແລ້ວແມ່ບໍ່ມີໃຜເດ້ ບັດນີ້ລູກກໍບ້ານໃຜເຮືອນມັນ ເຂົາໄປເຮັດການເຮັດງານ ເຂົາກໍຢູ່ກັບຜົວກັບຄອບກັບຄົວເລີຍ. ແມ່ກໍຢູ່ເຮືອນ ແລ້ວກໍຢູ່ຜູ້ດຽວ ຢູ່ເຮືອນນະ. ທຸກມື້ປັດຈຸບັນນີ້ແມ່ຢູ່ຜູ້ດຽວ? ປັດຈຸບັນນີ້ຢູ່ຜູ້ດຽວ. ນັ້ນເດ້. ຜູ້ດຽວອີ່ຫຼີ. ບໍ່ໄດ້ ຫຼານກໍຫຼານນ້ອຍໆນີ້ ລູກກັບລູກສາວ ນັ້ນກໍເຮືອນເຂົານີ້ ລູກສາວເລີຍ. ຢູ່ຜູ້ດຽວ? ໂດຍ. ຈັ່ງວ່າເນາະ. ຜູ້ດຽວດີຫຼໍ່ ແລ້ວບໍ່ແມ່ນໄດ້ຄຳຕົວະ ຄຳຈິງລະ. ຢູ່ຈັ່ງໃດເປັນຈັ່ງໃດ ມາຢູ່ຜູ້ດຽວນີ້ ແມ່ກໍອາຍຸຫຼາຍແລ້ວນີ້. ແລ້ວກໍຍັງແຂງແຮງຢູ່. ຢູ່ຜູ້ດຽວ. ເຮັດຢູ່ເຮັດກິນເອງບໍ່? ໂດຍ. ໜຶ້ງເຂົ້າໜຶ້ງນ້ຳເອງເລີຍ? ໂດຍ. ຄືນນີ້ແມ່ໄດ້ໄປກ້ານຂຽດນະ ແມ່ໄດ້ໄປກ້ານຂຽດ. ກ້ານຂຽດອີກ. ໂອ້ ອັນໄດ້ຫຼາຍແມ່ກໍຂາຍ ບໍ່ໄດ້ຫຼາຍກໍກິນ. ເອົາ ລູກໄດ້ສົ່ງເງິນໃຫ້ບໍ່ແຕ່ລະເດືອນແຕ່ລະມື້ນີ້? ສົ່ງຢູ່ເນາະ. ຢ້ານວ່າແບບໄປມີຄອບຄົວແລ້ວບໍ່ຍື່ນເງິນຫຍັງໃຫ້. ສົ່ງ ຍື່ນໃຫ້ຢູ່ເນາະ ແຕ່ວ່າເຂົາບໍ່ໄດ້ມາຢູ່ດູແລເດ້ເນາະ. ເພິ່ນຢູ່ນຳຄອບຄົວເພິ່ນອີກ. ແມ່ນ. ເນາະ ຄືວ່າແລ້ວເພິ່ນກໍສ້າງຄອບຄົວເພິ່ນເນາະ ເພິ່ນຢູ່ນຳສາມີເພິ່ນ. ໂດຍ ຢູ່ຄອບຄົວແລ້ວ ສ້າງຄອບຄົວແລ້ວ ມີລູກມີເຕົ້າແລ້ວ ມີພາລະນະ. ແມ່ນໆໆ ອັນນີ້ ເຂົາກໍຍາກໄປຍາກມາ. ເຂົ້າໃຈເພິ່ນຢູ່ແຕ່ເນາະ. ແຕ່ກໍຢ່າງໜ້ອຍກໍດີທີ່ວ່າເພິ່ນຍັງຍື່ນເງິນຍື່ນຄຳໃຫ້ເຮົາເນາະ. ດີຢູ່ ເພິ່ນສົ່ງຢູ່ ບໍ່ໄດ້ປະ. ນີ້ແຫຼະ ໂດຍໆ ດີໆ ໂຕນີ້ແບບນີ້ ໂດຍ ໂອ້. ລູກເຕົ້າບໍ່ປະເປັນຫຍັງ ແມ່ຄືເປີດໃຈຫາຄູ່ ເວລາເດີ ແມ່ຂໍອະນຸຍາດເດີ ກໍຊິເປີດໃຈຫາຄູ່ ເວລາເຈັບ ເວລາໄຂ້ ເວລາບໍ່ຢູ່ດີມີແຮງ ເອີ້ນຫາຫວຍກາງຄ່ຳຄືນກໍຍາກ. ແມ່ນເນາະ ແມ່ນຢູ່. ແນວນັ້ນແຫຼະ ແນວຄິດ ກໍທໍ້ໃຈໄດ້ບັດນີ້ ຍາມເຈັບຍາມເປັນມາກໍບໍ່ຄິດຫຼາຍ ກໍຄິດໜ້ອຍ. ໂດຍ. ເຮົາຢູ່ຜູ້ດຽວເນາະ. ໂດຍ ນ້ຳຕາກໍໄຫຼແຫຼະບັດນີ້. ມີລູກມີຫຼານຍັງຄືຢູ່ນຳເນາະ. ນັ້ນແຫຼະ. ຖ້າວ່າມີຄູ່ ມີສາມີຢູ່ນຳນີ້ ຢ່າງໜ້ອຍກໍ ຍັງມີບ່ອນອາໄສ. ແມ່ນແຫຼະ. ເຮົາຍັງມີບ່ອນອາໄສເດ້. ໂອ້ ຄືແມ່ອາຍຸ 54 ປີ ຖ້າແມ່ຢາກມີສາມີນີ້ ແມ່ຊິເອົາອາຍຸຫຼາຍປານໃດ? ກໍຄາວໆດຽວກັນພຸ້ນແຫຼະ ວ່າຊິລື່ນແດ່ກໍເນາະ. ລື່ນໄດ້ບໍ່ແມ່? ໄດ້. 60 70 ໄດ້ບໍ່ແມ່? ໄດ້. ໄດ້ເນາະ. ແຕ່ຫຼຸດກວ່ານີ້ບໍ່ໄດ້ແມ່ນບໍ່? ບໍ່ໄດ້. ຍັງຢູ່ເອົາ 60 70 ຢູ່ນຳກັນແບບວ່າ ພວກຄັກພວກຍາຂາຍເນາະ. ແມ່ນຢູ່ ເຫັນຫຼາຍໆຄົນຢູ່. ເພາະວ່າເຮົາບໍ່ແມ່ນວ່າເຮົາຊິ ແຕ່ກີ້ກໍວ່າ ບໍ່ເອົາດອກເຮີ້ຍນະ ລູກຢູ່ປານນີ້ ລູກກໍມີຄອບມີຄົວ ມີລູກມີເຕົ້າເດ້ ບັດນີ້ໄປມາກໍຍາກ ບໍ່ໄດ້ມາ. ເປັນຢູ່ຜູ້ດຽວຕິ? ຢູ່ຜູ້ດຽວ ຄິດເບິ່ງແຕ່ເກົ່າຍັງວ່າປີລະເທື່ອເຂົາມາຢູ່ໄດ໋ ສົງການກໍມາ ປີໃໝ່ກໍມາ ດຽວນີ້ມາບໍ່ໄດ້ແລ້ວ ເຂົາພາລະເລີຍ. ເພິ່ນຢູ່ໄທບໍ່ ຫຼືຢູ່ໃສ? ຢູ່ໄທ. ໂອ້ ເພິ່ນໄດ້ຜົວເປັນຄົນໄທບໍ່? ຄົນໄທສອງ ຄົນລາວ ໂອ້ຍ ສອງຫຼືວ່າສາມ ຈຳບໍ່ໄດ້ເນາະ. ຄົນໄທ ຢ່າດອກ ຈຳໄດ້ກໍເປັນຫຍັງເນາະ. ມີແຕ່ແມ່ຍິງເບິດເລີຍ ບໍ່ມີຜູ້ຊາຍ. ລູກ ກໍຄືແມ່ເອົາມາຫາຄູ່ຈັ່ງຊີ້ ຫຼືວ່າທາງລູກເພິ່ນເຫັນດີນຳຢູ່ບໍ່ນີ້? ເຫັນລູກແລ້ວວ່າເຮັດໂລດແມ່ນະ. ໂອ້ ລູກກໍຄືຊິເຂົ້າໃຈເນາະ ເພາະລູກເອງກໍບໍ່ໄດ້ຢູ່ນຳແມ່ຕະຫຼອດເວລາເນາະ. ນັ້ນແລ້ວ. ຄືວ່າຢາກມີຄົນມາດູແລແມ່. ແມ່ນ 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 ແມ່ນ. ໂດຍໆ ໂອ້ ແມ່ນໆ ຄວາມເພິ່ນຢູ່ເນາະ. ລູກລະເຮັດໂລດແມ່ ຊິເປັນພຽງ ເຈົ້າຢູ່ຜູ້ດຽວຊິເປັນຫຍັງ ແມ່ນຢູ່ເນາະ ພໍ່ກໍບໍ່ມີ ເຈົ້າຊິຄຸຍກັບເພິ່ນກໍຄຸຍກັນ ເພິ່ນວ່າບໍ່ເປັນລູກເປັນຜົວ ບໍ່ເປັນນັ້ນກໍເປັນພີ່ເປັນນ້ອງ ເປັນຮັກເປັນແພງກັນກໍດີ ເພິ່ນກໍເວົ້າຈັ່ງຊັ້ນ ແມ່ນ ລູກໄດ້ແນະນຳ ແມ່ກໍບໍ່ຮູ້ດອກ ແມ່ບໍ່ຢາກເຮັດດອກ ແມ່ບໍ່ຈັກ. ໂດຍ ຈັກແນວທາງຊິຫາ ຄິດຢູ່ແຕ່ບໍ່ຮູ້ເນາະ ບໍ່ຮູ້ທາງຊິເປີດໃຈຫານຳຊັ້ນນະ ເພາະເຮົາແກ່ແລ້ວເຮົາກໍອາຍຕົວເອງ. ແມ່ນຢູ່ເນາະ ແຕ່ຄືວ່າແຫຼະ ຫຼາຍຄົນແກ່ກວ່ານີ້ເຂົາຍັງເປີດເນາະ. ມີຫຼາຍຢູ່ ແຕ່ຄືວ່າດ້ວຍຄວາມທີ່ເຮົາບໍ່ຮູ້ເນາະ ດ້ວຍຄວາມທີ່ເຮົາບໍ່ຮູ້ ແມ່ນຢູ່. ກໍເຮົາບໍ່ຮູ້ເດ້ເນາະ ເຮົາກໍຄິດເອງເຮົານີ້ແຫຼະ. ບໍ່ເປັນຫຍັງ ເພາະວ່າທຸກມື້ນີ້ຜູ້ຊາຍອາຍຸ 70 60 ນີ້ເພິ່ນກໍຍັງຫາຄູ່ຢູ່ໃນນີ້. ແມ່ນ ຄວາມ ນັ້ນແຫຼະ ເປັນຄວາມຮູ້ເດ້ ແມ່ກໍເຫັນ. ຄິດວ່າແນວດຽວ ຄິດວ່າຊິມີໝູ່ຢູ່ນຳ ເວົ້ານຳ. ແບບນີ້ແຫຼະ ເປັນແບບນີ້ແຫຼະ. ມັນວ່າຊິຄິດແນວດຽວນະ. ໂດຍ ແມ່ກໍຄິດຈັ່ງຊັ້ນ ມີໝູ່ມີຄູ່ ຫາຢູ່ຫາກິນ. ມີຄູ່ ມີຄູ່ປາກຄູ່ເວົ້າ ຄູ່ປຶກສາ. ເວລາເພິ່ນໄປຫາກິນ ເຮົາກໍຢູ່ເຮືອນໄປຊີ້ເນາະ. ມີຄູ່ປຶກສາແລ້ວ ຍາມເຮົາທໍ້ ເຮັດຫຍັງ ມີຫຍັງມາ ເຮົາກໍມ່ວນເດ້ ໄດ້ຄູ່ປຶກສາວ່າເຮັດແນວໃດເປັນຄອບຄົວເຮົາຊິສະດວກສະບາຍ ຊິເດີນໄດ້. ແມ່ນໆ ທຸກຄົນເນາະ. ແລ້ວຖ້າເກີດວ່າມີຄົນທີ່ມັກຮັກແມ່ນີ້ນີ້ ຢາກໄດ້ແມ່ໄປຢູ່ນຳນີ້ ແມ່ໄປໄດ້ບໍ່ຊະ? ໄປບໍ່ໄດ້ ຂໍອະນຸຍາດໄປບໍ່ໄດ້ແມ່. ໂອ້ ນາກໍມີ ອັນໃດກໍມີ ບໍ່ມີຜູ້ເຮັດຜູ້ສ້າງຊື່ໆ. ງົວຫັ້ນມີ ບໍ່ມີ ແມ່ບໍ່ໄດ້ ມີແຕ່ລູກລ້ຽງ ແມ່ບໍ່ລ້ຽງ ແມ່ຕັ້ງບໍ່ລ້ຽງ. ລ້ຽງແລ້ວ ເຮົາກໍອາຍຸຫຼາຍແລ້ວແມ່ນເນາະ. ຕະກີ້ກໍມີຂາຍໝົດເນາະ. ໂດຍ ແມ່ນ ຂາຍ. ມີນາ ມີນາ ມີລົດໄຖ ມີບໍ່? ແຕ່ແມ່ຫັ້ນບໍ່ມີ ລົດໄຖເຂົາກໍຂາຍໄດ້ ບໍ່ມີໃຜເຮັດ ປະໄວ້ເປັນຂອງກິນ. ຄຸມື້ນີ້ຫັ້ນມີແຕ່ຂ້ອຍເອົາລູກສົ່ງເງິນມາໃຫ້ເດ້ ຂ້ອຍກໍເອົາຢາຍໃສ່ພວກທີ່ເຂົາເຮັດນາ ເຂົາຊື້ປຸ໋ຍ ເຂົາຊື້ຫຍັງແລ້ວເຂົາກໍເອົາ. ບັດຍາມນັ້ນເຂົາກໍໄລ່ຕາມລາຄາທີ່ຂາຍໃຫ້ແມ່ຄ້າ ເຂົາໄລ່ໃຫ້. ໂດຍ ໂດຍ ໂດຍ. ກໍສະບາຍຢູ່ ສະດວກຢູ່. ຄືເຂົ້າກິນທຸກມື້ນີ້ກໍເອົາຈາກເພິ່ນເຮັດນານຳບໍ່? ເພິ່ນເຮັດນາ ແຕ່ເພິ່ນຫັ້ນ ແມ່ໄປເອົານຳຄ່ານາຄ່ານີ້ ບໍ່ໄດ້ເອົາ ຂອງໃຫ້ນ້ອງເຮັດເດ້ ແມ່ຊື້ເອົາ. ແມ່ຊື້ເຂົ້າກິນ. ໂດຍ ແມ່ບໍ່ໃຫ້ໃຜເຊາະ ຊື້ກໍບໍ່ແມ່ນໄດ້ຊິຊື້ເຂົ້າອັນກະສອບ ຊື້ເຂົ້າອັນນີ້ນີ້ ແມ່ເອົາເງິນຢາຍໃຫ້ເຂົາເຮັດນາແລ້ວ ຮອດຍາມນັ້ນຕິດ ຕິດ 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 ເຂົາກໍສົ່ງ ຕິດເປັນເຊາະ ຊື້ເປັນກ້ອນ ຊື້ເປັນກ້ອນໄວ້ໂລດ ຊື້ເຂົ້າໃໝ່ໄວ້ໂລດ ກໍແບບດຽວກັບຊຸມເຮົາເຮັດນາຫັ້ນແຫຼະ. ໂດຍ ໂດຍ ໂດຍ. ເຂົ້າເກົ່າແມ່ກໍຂາຍ ປີນີ້ຫາຂາຍອອກ ຄັນບໍ່ຂາຍອອກມັນກໍເປັນເຂົ້າເກົ່າ. ເປັນເຂົ້າເກົ່າ ເກົ່າກິນກໍບໍ່ຄັກແລ້ວເນາະ. ໂດຍ. ສີ່ສອບໜຶ່ງແລ້ວເປັນເດືອນເນາະ. ໂອ້ຍ ເຂົ້າ 20 30 ສອບພຸ້ນ. ປີນີ້ກໍ 20 ປາຍພຸ້ນ. ບໍ່ມີໝູ່ກິນ ໃຫ້ກິນເຂົ້າບໍ່ແຊບ ຈຳເພີໆ ໃຫ້ກິນເຂົ້າເຮືອນໝູ່ເດ້ເນາະ. ນີ້ເດ້ ຈະມີໝູ່ກິນ. ເຮັດແລງເຮັດງ່າຍ ເຮົາກໍຍໍມາສູ່ຄອບຄົວແມ່ນ້ອງພີ້ໄດ໋ ເຮົາກໍວ່າ ເຮັດຫຍັງກໍມີແຕ່ເຮົາເຮັດທຸກຢ່າງ ໄປຫາຢູ່ຫາກິນ ຄືເບິ່ງກາງຄືນ ກັນກົບກັນຂຽດແມ່ກໍໄປ. ໂອ້ ແມ່ເປັນຄົນທີ່ວ່າມັກໄປ ພໍໄດ້ກິນ. ຢູ່ແຖວຫ້ວຍຫັ້ນບໍ່? ໂດຍ. ບ້ານນີ້ເປັນຕາມ່ວນເນາະ. ຝົນຕົກ. ເປັນຕາທີ່ຂອງກິນເປັນຕາທີ່ມີຫຼາຍ. ມີຫຼາຍ ເປັນໜໍ່ໄມ້ຫົວມັນກໍໄປຫາມາແກງ ແມ່ກໍໄປເອງ. ເຮົາເບິ່ງເຂົ້າມາເຮົາສະອອນ ມັນຕ່າງບ້ານຜູ້ອື່ນເນາະ. ເປັນໄດ. ແມ່ນໆ. ຂອງຢູ່ຂອງກິນຄືຊິຫຼາຍ. ພໍໄດ້ກິນ ເພາະວ່າ ມັນຢູ່ຊອກເລັກເນາະ. ໂດຍ ອຸດົມສົມບູນຢູ່ ຄວາມກິນກໍມີ ເປັນໜໍ່ໄມ້ຫົວມັນກໍເປັນປູປານານ້ຳ ລົງໄປຫົວບ້ານຫົວເຮືອນນີ້ມີຝາຍໃຫຍ່ເດ້. ໂອ້ ຝາຍໃຫຍ່. ຝາຍລວມບໍ່? ຝາຍລວມ ທາງແຂວງມາເຮັດ. ແຕ່ຜູ້ໃດຢາກລົງໄປຫາປູຫາປາກໍໄດ້ເລີຍແມ່ນບໍ່? ໄດ້. ບໍ່ໄດ້ຫ້າມ. ແມ່ນແລ້ວ ມັນເປັນຂອງລວມ ຂອງໝູ່ບ້ານ ວ່າງ່າຍໆກັນເນາະ. ໂດຍ. ບໍ່ໄດ້ຫ້າມຕິ? ບໍ່ໄດ້ຫ້າມ. ຢ້ານວ່າເຂົາຫ້າມ ເຂົາປ່ອຍປາ ບໍ່ໄດ້ຫ້າມ. ຫ້າມຕັ້ງແຕ່ປີປ່ອຍທຳອິດ ຫ້າມຢູ່. ເຂົາໃສ່ມອງໃສ່ຫຍັງກໍໄດ້. ໄດ້. ສ່ວນເຮົາຊິໄປຫຼິ້ນໄປຫາຢູ່ຫາກິນກໍໄດ້ແລ້ວເນາະ. ໄປຫາໄດ້ກັນ ຫາກບໍ່ມີຜູ້ລົງແລ້ວດຽວນີ້. ຫາກິນເຂົ້າປ່າເນາະ. ແຕ່ກີ້ຫັ້ນຄົນລົງຢູ່ ແຕ່ກີ້ຫັ້ນມັນມີອາການເດ້ ເຂົາບໍ່ລົງ. ກວ້າງແລ້ວ ມັນມີອາການເດ້ ມັນເຮັດໃຫ້ເຫັນເດ້ ເຂົາບໍ່ລົງ ເພາະວ່າມັນສູນເດ້ ມັນນີ້ປາກະດິງມັນເຊົາ. ໄກ ໄກບໍ່ຈາກບ້ານ? ບໍ່ນາ ໃກ້ໆໜຶ່ງ. ໂອ້. ແຕ່ບ້ານເນາະ. ບ້ານເປັນຕາມ່ວນ ຂ້ອຍກໍວ່າ ຄົນກໍຄືຊິຫຼາຍເນາະ. ໂດຍ ໂດຍ. ມີວັດບໍ່ບ້ານ? ວັດ ເຈົ້າກາຍເຂົ້າມານີ້ ມີຢູ່ທີ່ຫ້ອງການບ້ານທາງວັດ. ທາງເຂົ້າໄດ້ແມ່ນບໍ່? ທາງເຂົ້າມາ. ໂດຍ. ໝ່ອງແຄມບ້ານ ຕິດບ້ານເນາະ. ໄປເກີດບຸນຢູ່ບໍ່ປີນີ້? ແລ້ວ ແລ້ວ. ໂອ້. ແລ້ວແຕ່ເດືອນ 2 ເດືອນ 3 ພຸ້ນ. ບຸນຫຍັງນະ? ບຸນກອງເຂົ້າ. ຢ້ານວ່າມີບຸນບັ້ງໄຟເນາະ. ບໍ່ ເພິ່ນບໍ່ໄດ້ເຮັດບຸນບັ້ງໄຟ. ໂດຍ ໂດຍ ທຸກຄົນເນາະ. ນີ້ຄືບັນຍາກາດພາຍໃນບ້ານເນາະທຸກຄົນເນາະ ໃນປັດຈຸບັນນີ້ຫັ້ນນະ. ໂອ້ ເພື່ອວ່າບາງໜຸ່ມໆເນາະ ຢູ່ແບບຢູ່ທາງໄກ ຢາກເປັນບັນຍາກາດນະ ໄດ້ຍິນ ໂອ້ ຄືເປັນຕາຢູ່ແທ້ ມາໄດ້ນະແມ່ເນາະ. ໂດຍ. ມາຫຼິ້ນມາລົມກັນເນາະ. ແຕ່ເພິ່ນມາຢ້ຽມມາຢາມກ່ອນກໍໄດ້ນະແມ່ເນາະ. ໄດ້ ເປັນຫຍັງ ແມ່ບໍ່ໄດ້ແມ່ນຊິເປັນຄົນລັງກຽດ ຄົນແບບວ່າທຸກຍາກ ແມ່ກໍຍັງບໍ່ໄດ້ວ່າ ໂອ້ຍ ເຫັນກັບຫູກັບຕາ ຊິຈົນປານໃດ ແມ່ກໍບໍ່ເຄີຍລັງກຽດ ແມ່ກໍບໍ່ເຄີຍກຽດວ່າຂີ້ຮ້າຍ ໂດຍ ງາມ. ແຕ່ວ່າຖ້າຊິເອົາເປັນເນື້ອຄູ່ດີ ແມ່ກໍເລືອກຢູ່ ຄົນກິນເຫຼົ້າກາລະເທສະ ແມ່ກໍບໍ່ມັກ ເພາະວ່າແມ່ເຄີຍພໍ້ແລ້ວ. ຄົນກິນເຫຼົ້າເນາະ ກິນເຫຼົ້າກິນເບຍເນາະ ເມົາຊີ້ເນາະແມ່ເນາະ ເຫຼົ້າເອອາຕະຫຼອດນະ ໂວຍວາຍ. ໂດຍ. ຄັນກິນກໍຍາມເປັນບຸນເປັນງານແມ່ໃຫ້ກິນ ເພາະວ່າແມ່ມັກສັງຄົມ ແມ່ຄົນສັງຄົມ ແມ່ຄົນມັກມ່ວນ. ໂດຍ ໂດຍ. ບໍ່ໃຫ້ກີດໃຫ້ຄັ້ນ ບໍ່ໃຫ້ວ່າ ໂອ້ ບໍ່ໃຫ້ໄປຟ້ອນ ບໍ່ໃຫ້ໄປຫາໝູ່ ແມ່ບໍ່ເອົາແບບນັ້ນນະ. ໂດຍ. ຍາມມ່ວນກໍມ່ວນເນາະ. ຄວາມຈິງໄດ໋ ແມ່ເວົ້າຄວາມຈິງ ແມ່ເປັນໝໍລຳໄດ໋ ໂດຍ ແມ່ມັກໄປລຳ. ແມ່ລຳເອງບໍ່? ແມ່ໄປລຳແຕ່ກີ້ ແມ່ໄປໝໍລຳ ແມ່ຢ່າແລ້ວດຽວນີ້ ຄະນະໝໍລຳເລື່ອງເພັດພູຄຳເດ້. ໂອ້ ແມ່ໄປ ເປັນໝໍລຳເລື່ອງແຕ່ກີ້. ໂດຍ. ດຽວນີ້ເຊົາແລ້ວເນາະ. ແມ່ນ ກໍຊິໄປ ໂດຍ ບໍ່ມີຜູ້ລ້ຽງລູກເນາະ ແມ່ໄປຫາເງິນພໍໄດ້ລ້ຽງລູກ ລູກຍັງນ້ອຍແດ່ກໍລູກຜູ້ເອື້ອຍຜູ້ໃຫຍ່ເອົາຖ້າ ແມ່ໄປ. ໂດຍ. ໄປຮ້ອງເພງແມ່ກໍໄປ ໄປລຳແມ່ກໍໄປ ເປັນຫຍັງຈັ່ງໄປ ໄດ້ໜ້ອຍແມ່ກໍເອົາ ດີກວ່າໄປຕາກແດດກ່ຽວເຂົ້າ ດີກວ່າໄປຕາກແດດເສຍຫຍ້າ ແມ່ຄິດແບບນີ້. ໂດຍ ໂດຍ. ແມ່ບໍ່ໄດ້ ງານມັນກໍໄດ້ເງິນຄືກັນຢູ່ ແຕ່ມັນ ແມ່ບໍ່ກຽດງານ ແຕ່ມັນຈະແຕກຕ່າງກັນເນາະ. ແມ່ແຕ່ງຕົນແຕ່ງໂຕ ແຕ່ງໜ້າແຕ່ງຕາ ແຕ່ແມ່ເປັນລັກລົກກາ ຮັບຈ້າງລົງຂີ້ຕົມ ແມ່ຂີ້ຕົມ ແມ່ບໍ່ຢ້ານ ແມ່ບໍ່ກຽດ ແມ່ບໍ່ອາຍ. ສູ້ຊົນແມ່ເນາະ ທຸກຢ່າງແມ່ບໍ່ອາຍ ແມ່ເວົ້າຄວາມຈິງ. ໂດຍ ໂດຍ ແມ່ນ ແມ່ນ ດີໆ ນີ້ຢູ່ໃສກໍໄດ້ນະແມ່ເນາະ. ເວົ້າງ່າຍຄືກຸ້ມຕົວເອງ ແບບລ້ຽງຕົວເອງໄດ້. ໂດຍ ແມ່ນເນາະ. ແມ່ບໍ່ອາຍຈັກແນວ ເລື່ອງຫາເງິນນີ້ ໄປແບບໃດແມ່ເຮັດໄດ້ແມ່ໄປເບິດ. ໂດຍ. ໄປນຳໝູ່ນຳກອງ. ໂອ້ ໂດຍ. ນັ້ນແຫຼະ ທຸກຄົນເນາະ. ຂໍນຳແຕ່ບໍ່ໃຫ້ກີດໃຫ້ກັ້ນ ບໍ່ໃຫ້ວ່າ ໂອ້ຍ ບໍ່ໃຫ້ໄປຫຼິ້ນ ບໍ່ໃຫ້ໄປຟ້ອນ ບໍ່ໃຫ້ໄປມ່ວນ ໂຕນີ້ຢ່າເຂົ້າມາຫາແມ່ເດັດຂາດ ແມ່ບໍ່ເອົາ. ໂດຍ. ເພາະວ່າແມ່ເປັນຄົນສັງຄົມ. ແຕ່ຄົນມັກມ່ວນຄືກັນ ມັກມ່ວນທຸກຢ່າງ ຄັນວ່າມັກມ່ວນຄືກັນ ສັງຄົມຄືກັນ ໃຈສະປອດຄືກັນ ໂອເຄ. ແບບວ່າ ໄປງານນັ້ນ ຂ້ອຍໄປນຳເດີ. ໄປນຳກັນ ແບບນີ້ຊິດີກວ່າແມ່ເນາະ. ກິນນຳກັນ. ມ່ວນນຳກັນ. ເຖິງເວລາມາກໍມາພ້ອມກັນ. ແມ່ນ. ຊິເຮັດຫຍັງ ຊິຊື້ຫຍັງ ຕ້ອງໃຫ້ຮູ້ ບໍ່ໃຫ້ຕົວະ ສິ່ງທີ່ຕົວະແມ່ອະໄພບໍ່ໄດ້ ຄັນວ່າຮູ້ຈັກນີ້ແມ່ອະໄພໃຫ້ໄດ້. ຊິຜິດຊິພາດແມ່ກໍຂໍອະໄພໃຫ້ໄດ້ ແມ່ນະ ເປັນແນວນັ້ນ. ໂດຍ. ເວົ້າຄວາມຈິງ ອັນນີ້ໃຫ້ແມ່ຢູ່ ຄູ່ມື້ນີ້ຢູ່ຜູ້ດຽວ ບາງມື້ນີ້ເຂົາຊິວ່າແມ່ຜີບ້າກໍຢ່າ ແມ່ຄິດບໍ່ໃນໃຈ ແມ່ລຳອືດໆ ແມ່ໜຶ້ງເຂົ້າເຮັດກິນຢູ່ຜູ້ໃດຜູ້ດຽວ ເຫັນນັ້ນນະ ແມ່ສຸກໃນໃຈເລີຍ ແມ່ກໍລຳ. ເຮັດ ເຮົາມີຄວາມສຸກກໍເຮັດແລ້ວນະ. ແມ່ນເນາະ ເຮົາກໍຢູ່ຫຼາຍສ່ຳນີ້ແຫຼະ ຢູ່ຜູ້ດຽວອີກ. ຄົນເຮົາມີຄວາມສຸກມັນກໍບໍ່ເຈັບບໍ່ໂຊ. ເຜື່ອຊິວ່າຜີບ້າກໍຕາມເນາະ ໝູ່ໄດ້ຍິນເຮົາລຳອືດໆ ຄືຄອຍລົບມາແລ້ວ ຮ້ອງເພງ ເພງໃດແມ່ມັກ ທຳມະດາ ແມ່ຟັງ ແມ່ໄດ້ຍິນ ແມ່ກໍຮ້ອງໄປຕາມ. ດຽວເຂົາກໍວ່າ ໂອ້ ຍາຍນີ້ມີຄວາມສຸກ ເຂົາຈະວ່າຈັ່ງຊີ້ເນາະ ຄັນເຫັນເນາະ. ເຂົາບໍ່ເວົ້າດອກ. ລາວມີຄວາມສຸກ. ມື້ອື່ນນີ້ ໝູ່ຍັງເລາະ ມາເອີ້ນວ່າມາຮ້ອງເພງນີ້ເດີ. ມີງານບໍ່? ມີງານຢູ່ບໍ່ຫີນກາວ. ແມ່ຊິໄປບໍ່ຊະ? ໄປ. ບໍ່ຫີນກາວ. ໄກບໍ່ຫີນກາວ. ບໍ່ຫີນກາວ ບ້ານສີບຸນເຮືອງ ບໍ່ຫີນກາວພຸ້ນແຫຼະ ໂຮກຫີນແກ້ວພຸ້ນແຫຼະ. ນັ້ນແຫຼະ ເພາະວ່າມັນ ໄກບໍ່ຫີນກາວ. ມັນເປັນສູນຕັ້ງເວທີແບບໝໍລຳເລື່ອງຢູ່ຫັ້ນເດ້ ແຕ່ເກົ່າແມ່ເຄີຍໄປຕະຫຼອດ. ເອົາລົດມາເອົາບໍ່? ແຕ່ເກົ່າເພິ່ນເອົາມາເອົາ ດຽວນີ້ບໍ່ ແມ່ມາ ແມ່ໄປເອງມື້ອື່ນ. ແມ່ຊິໄປລົດຫຍັງມື້ອື່ນ? ອື່ນນີ້ໄປກັບໝູ່ໃນບ້ານ. ລົດໂດຍສານບໍ່? ບໍ່ ແມ່ໄປລົດຈັກເອົາ. ລົດຈັກນີ້ແມ່ຊ້ອນຕິ ແມ່ບໍ່ໄດ້ຂັບຕິ? ບໍ່ແຫຼະ ແມ່ກໍບໍ່ຂັບເດ້ເນາະ ແມ່ຊ້ອນ. ຢ້ານວ່າແມ່ຊິຂັບເອງນີ້ ຫ້ວຍ ຄືຊິອັນນັ້ນແທ້ຫວາ. ບໍ່ ບໍ່ ແມ່ບໍ່ໄດ້ຂັບ ມີແຕ່ໝູ່ແມ່ຊ້ອນ. ແມ່ນແຫຼະ ໄກ. ປ້າ ຊິໄກຫຍັງ ນູນແຕ່ນາເດື່ອພຸ້ນ ພາກນາກຸຈານພຸ້ນ ແມ່ໄປ. ແມ່ກໍຍັງໄປບໍ່ພຸ້ນນະ? ຮ້ອງເພງ. ຟັງ ເພາະວ່າແລ້ວແມ່ເພິ່ນເຄີຍເດີນທາງໄກເນາະ. ເຄີຍເດີນສາຍໄກ. ກໍຜູ້ບໍ່ເຄີຍນີ້ບະ ຍັງວ່າໄກເດ້. ເມືອງຈຳພອນນີ້ ຫ້ອງການເມືອງແມ່ໄປສອງເທື່ອ ຫ້ອງການເມືອງຈຳພອນ. ໄປຮ້ອງເພງ ໄປເສບວົງ. ໂດຍ ໂດຍ. ໂອ້ ທຸກຄົນ ວ່າງ່າຍຄືແມ່ນີ້ກໍອາຊີບທີ່ຕອນເປັນສາວແມ່ນເນາະ ຫຼືວ່າ ບໍ່ໄດ້ເປັນສາວແລ້ວ ຕອນລູກ ມີລູກແລ້ວ ຜົວໜີນີ້ແຫຼະ. ຕອນນີ້ ອາຍຸຈັກປີ? ຢ່າແລ້ວດຽວນີ້ນະ ບໍ່ໄດ້ໄປເລີຍ ປ້າ ຕັ້ງແຕ່ໂຄວິດມາແລ້ວ ບໍ່ໄດ້ໄປເລີຍ. ໂອ້. ຊ່ວງໂຄວິດຢ່າເລີຍເນາະ. ແຕ່ຫຼັງໂຄວິດຄືນໄປພຸ້ນຫັ້ນໄປແລ້ວ ໄປຮ້ອງເພງ. ຄືບໍ່ໄປອີກລອບໜຶ່ງ ດັງເລີຍບັດນີ້. ຢ່າແລ້ວ. ໄປດັງອີກລອບ ຕາມໄວເຮົານະແມ່ເນາະ. ເຖົ້າແຮງແລ້ວ. ໂດຍ ໂດຍ. ຢ່າແລ້ວ ໄປຢູ່ ໄປຫຼິ້ນໄປມ່ວນຊື່ໆ. ໄປແບບເຮຮາກິນສັງສັນທຳມະດານີ້ໄປແມ່ເນາະ. ໄປ. ແຕ່ວ່າຊິໄປຈ້າງເປັນງານເປັນການ ແມ່ບໍ່ໄດ້ໄປແລ້ວ ແມ່ຢ້ານ. ໂດຍ ໂດຍ ໂດຍ. ເອີ້ນໄປລຳກໍສອງສາມເທື່ອ ແມ່ກໍປະເລີຍ ແມ່ບໍ່ໄປເລີຍ. ໂດຍ ຄືຈັ່ງທີ່ແມ່ເອົາມາເປີດຄລິບນີ້ ແມ່ມີຫຍັງທາງຕິດຕໍ່ໃຫ້ເພິ່ນແດ່? ມີເຟສ ມີລາຍ ມີຫຍັງບໍ່? ມີ ມີໂທລະສັບ ມີເຟສ ແລ້ວກໍມີລາຍ ມີ ແອັບກໍມີ ວັອດແອັບກໍມີ ລາຍກໍມີ. ເອົ້າ ແມ່ໃຊ້ສັບຫຼາຍໜ່ວຍແທ້. ໃຊ້ຂອງຫຼານເດ້. ໂອ້ ຂອງຫຼານແມ່ນ ຫຼານຈັ່ງບໍ່ໄດ້ຍາດເນາະ. ໂດຍ ຂໍອະນຸຍາດທຸກຄົນນະ. ໂດຍ. ຊິເອົາລາຍໃຫ້ໜຸ່ມໆເພິ່ນ ວ່າຜູ້ໃດເຫັນຄລິບທາງແມ່ເພິ່ນກໍຢາກໂອ້ຢາກລົມນຳແມ່ເນາະ. ມັກມ່ວນໄດ໋ ບໍ່ເລີຍ. ລຸ້ນນ້ອງນີ້ເຂົາມັກເດ້. ນ້ອງກະ ເອົາອະ ເອົາ ຄະແນນເພິ່ນບໍ່ຕິເນາະ ບໍ່ໄດ້ແມ່ນວ່າບໍ່ເອົາ. ອັນນີ້ຄືທາງລາຍທາງແມ່ເພິ່ນທຸກຄົນເນາະ. ສາວ 30. ຄະແນນຮັບໄດ້ແມ່ບໍ່ຕິ. ຮັບໄດ້ໝົດເນາະ. ເອີ ຮັບສະພາບວ່າ ເອີ ເຮີ້ຍ ລາວມັກມ່ວນ ເຖົ້າແລ້ວກໍຍັງບໍ່ຢູ່ສົມເຖົ້າ. 70 70 ລົງມາເນາະ. 70 ລົງມາ. 60 ມັນຊິໂພດເນາະ. ບໍ່ໄດ້. ອັນນີ້ຄື 70 ກໍຍັງແຂງແຮງ. ເຟສບຸກທຸກຄົນເນາະ. ໂດຍ ເອົາມາບໍ່? ເອົາ ເອົາ ເອົາຄືກັນແຫຼະເນາະ. ມາຖ່າຍເບົາບໍ່ໄດ້ນີ້ ໃສ ເຫັນຢູ່ບໍ່? ເອີ ເຫັນບໍ່? ເອີ ນີ້ນະ ເອົາ ເພື່ອວ່າມີຜູ້ຂໍຕ່າງຫາກ ພໍໄດ້ສົ່ງໃຫ້ເພິ່ນ ເພາະວ່າສ່ວນຫຼາຍຜູ້ເຖົ້າເພິ່ນກະຟັງ ເພິ່ນກະເຮັດບໍ່ເປັນກໍໄດ້ ກໍມີເດ້. ແມ່ນ. ເພິ່ນກໍໃຫ້ລູກໃຫ້ຫຼານເຮັດໃຫ້ ເພິ່ນກໍໄດ້. ລາຍໄປ QR code ເນາະ. ຂອບໃຈແມ່. ໂດຍ ໂອເຄເນາະ ມື້ນີ້ກໍຊິເອົາສ່ຳນີ້ກ່ອນທຸກຄົນເນາະ. ໂດຍ. ສ່ວນເຟສສ່ວນລາຍກໍຕາມນີ້ເລີຍແຫຼະທຸກຄົນເນາະ. ມັກໂອ້ລົມກັນໄດ້ທຸກຄົນເນາະ. ມື້ໜ້າມື້ໃນຈັ່ງວ່າກັນໃໝ່ນະແມ່ເນາະ. ໂດຍ. ໂດຍ ເອົາ ມື້ນີ້ທາງລູກເຮົາກໍຊິໄດ້ກັບກ່ອນນະແມ່ເດີ. ໂດຍ ຂອບໃຈ. ໂດຍ ສະບາຍດີ. ຂອບໃຈເບິດທຸກຄົນທຸກເຈົ້າ ກໍໃຫ້ເຮັງໆລວຍໆເດີ. ໂດຍ ສາ ທຸ ທາງແມ່ກໍໃຫ້ມີຜູ້ເວົ້າຜູ້ວ່າ ມີຕິດຕໍ່ມາຫາແມ່ກໍໂອເຄ. ໂດຍ ໂອເຄ.